ໝານຫຼາຍມື້ນີ້. ໂອ້ ກະລັບນີ້ ນີ້ ມາຄົນຄືເກົ່າເຊັ່ນເຄີຍ ພົບກຽມພິການໃຈສູ້ພາບຸນກະດໍ. ມື້ນີ້ກະວ່າຊິໄປເກັບກູ້ເຂົ້າມື້ສຸດທ້າຍ ມັດເຂົ້າມື້ສຸດທ້າຍ ທຸກຄົນ. ສະນັ້ນຢາກໃຫ້ທຸກຄົນຕິດຕາມເນາະ ວ່າບັນຍາກາດຢູ່ໄຮ່ຢູ່ນາມັນເປັນຈັ່ງໃດນະ. ສະນັ້ນຂໍຂອບໃຈ ໄປນຳກັນເລີຍ ກັນເລີຍເດີ. ແລະໄປ ທາງໄປເມືອນາແຫຼະທຸກຄົນ. ໂອ້ໂຫ ທາງໄປເມືອນາ ບໍ່ຍາກກໍບໍ່ງ່າຍ ປະມານນີ້ແຫຼະ. ທາງເກົ່າເດ້ ນະ. ທາງໄປເມືອນາເດີ ນີ້ເດີທຸກຄົນ. ນີ້ ນີ້ ງົວມາພີ້ແລ້ວນີ້ ນີ້ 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 ຊິຮອດນາແລ້ວ ຊິຮອດນາແລ້ວທຸກຄົນ. ບັນຍາກາດມື້ນີ້ ຟ້າຄຶ້ມໆ ມື້ນີ້ມາມັດເຂົ້າ. ຮອດແລ້ວ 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 ຮອດແລ້ວ. ຖືວ່າຮອດນາຂະນ້ອຍແລ້ວນີ້ ນີ້ທຸກຄົນ ຊິໄປມັດເຂົ້າກັບລູກກັບຫຼານແລ້ວນີ້. ສະບາຍດີທຸກຄົນ ຖືວ່າມື້ນີ້ນີ້ຊິອອກມັດເຂົ້າທຸກຄົນ ເພາະວ່າມື້ນີ້ເປັນມື້ສຸດທ້າຍ ຄິດວ່າເປັນມື້ສຸດທ້າຍແລ້ວ ເປັນວ່າລູກຊາຍເອົາຈັກຕັດຫຍ້າກ່ຽວ ເພາະວ່າກ່ຽວມືນີ້ມັນບໍ່ໄຫວ ບໍ່ທັນ ເພາະວ່າເຂົ້າເຮົານີ້ຊິລົ້ມຫັ້ນແຫຼະນະ ເຂົ້າສຸກແຮງຫຼາຍ ກໍເລີຍກ່ຽວບໍ່ທັນ ກໍເລີຍເອົາຈັກຕັດ. ບັດນີ້ເມື່ອເອົາຈັກຕັດແລ້ວກໍຕ້ອງໄດ້ເກັບ ຕ້ອງໄດ້ມັດນະ ໃສ່ຕອກ. ຄັນເອົາກ່ຽວ ເອົາມືກ່ຽວກໍບໍ່ຈຳເປັນດອກ ບໍ່ຈຳເປັນຕ້ອງເອົາຕອກ ບໍ່ຕ້ອງມັດກໍໄດ້ ແຕ່ວ່າເມື່ອເອົາຈັກນີ້ແຫຼະຕ້ອງໄດ້ໃສ່ຕອກນະທຸກຄົນ. ບັດນີ້ ແຕ່ວ່າຊິຍັງນີ້ປະມານຈັກໄຮ່ເດ້ ຍັງປະມານ ໜຶ່ງ ສອງ ສາມ ສີ່ ປະມານສີ່ໄຮ່ນີ້ກະຄືຊິແລ້ວດອກມື້ນີ້ຫັ້ນ. ສະນັ້ນມື້ນີ້ກະ ຟ້ານີ້ກະບໍ່ແດດປານໃດ ພໍດີ ພໍດີ ເປັນໃຈ ຟ້າເປັນໃຈ ແບບບົດໆ ເຮັດບົດໆ ວ່າຝົນຊິຕົກບໍ່ນະ. ສະນັ້ນກະຢາກໃຫ້ທ່ານຜູ້ຊົມຕິດຕາມນຳກັນມື້ນີ້ເນາະ ການເກັບ ການມັດເຂົ້າ ແຕ່ວ່າມື້ອື່ນນີ້ໄດ້ປັ້ນແລ້ວ ມື້ອື່ນນີ້ທຸກຄົນ ຈະໄດ້ຈ້າງເພິ່ນປັ້ນແລ້ວມື້ອື່ນນີ້ ສອບໜຶ່ງ 15,000 ເພິ່ນເອົານຳ. ສະນັ້ນກະມື້ນີ້ກະຕິດຕາມໄປນຳກັນເດີ ມັດເຂົ້າເດີທຸກຄົນ. ມັດເຂົ້າເດີ ມັດເຂົ້າເດີ. ເຣາະຄືສະຫຼອງກະຈອກນະ. ເຣາະສະຫຼອງກະຈອກ. ໄປຫາ ໄປຫາ. ໄປລອງສະຫຼອງສະຫຼະກະເອີຍເລີ. ຕ້ອງສະຫຼອງສະ ສະຫຼະໄປລອງ. ເກັບເຂົ້າເດີ ເກັບເຂົ້າເດີທຸກຄົນ ເກັບເຂົ້າເດີ. ມື້ນີ້ມັດເຂົ້າ ມັດເຂົ້າ. ມັດເຂົ້າເດີ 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 ມື້ນີ້ເດີ ໃຄເດີ. ມັດເຂົ້າ ມັດເຂົ້າ. ມັດເຂົ້າເດີ. ມັດເຂົ້າເດີທຸກຄົນ. ມັດເຂົ້າ ມັດເຂົ້າ. ແປະສະຫຼອບແບບບຽກເຊັ່ນ ເຈາະເນຍ ອັງເກສະຫຼອບຕອກເນຍ. ໄປໃຫ້ເນຍ ຕັງເກເດີ ໂຍ ເອົາມາປອກໄປແລ້ວ. ນີ້ແຫຼະ ນີ້ແຫຼະເຂົ້າທຸກຄົນ ແຕ່ວ່າແຕ່ມັນເປັນມີແຕ່ເຟືອງຫຼາຍ ເພາະວ່າກ່ຽວ ເດັກນ້ອຍເຂົາກ່ຽວຈັກ ເຟືອງຫຼາຍ. ຄັນກ່ຽວມືນີ້ ໂອ້ ກອງສ່ຳນີ້ໄດ້ຫຼາຍ ແຕ່ວ່າກ່ຽວຈັກ ຈັກຊິສ່ຳໃດ ຫາກເກັບຍັງບໍ່ທັນໄດ້ໝົດ ເກັບ ມັດຍັງບໍ່ທັນໄດ້ແລ້ວ. ຄັນທັນມື້ນີ້ກໍວ່າມື້ອື່ນເພິ່ນແຫຼະຊິປັ່ນ. ແຕ່ວ່າຂອງນ້ອງຊາຍພຸ້ນເພິ່ນ ລາວກ່ຽວມື ໂອ້ ຄັກເດ້ ນ້ອງຊາຍກ່ຽວມືສະບາຍເດ້ ບໍ່ໄດ້ໃສ່ຕອກໃດທຸກຄົນ. ທຸກຄົນ ທຸກຄົນ ນີ້ແຫຼະອາຫານມື້ນີ້ແຫຼະ ນີ້ແຫຼະ ນີ້ແຫຼະອາຫານນີ້ ນີ້ ອາຫານມັດເຂົ້ານີ້ແຫຼະນີ້. ໜູຖືກກະລັບ ໜູຖືກກະລັບ ໃສ່ກະລັບຕາມໂພນ ຢູ່ໂພນໜ້ານັ້ນແຫຼະ. ນີ້ແຫຼະ ນີ້ແຫຼະທຸກຄົນ ໂດ ໂດ ແອມ ອ້າຍບິນເດີ ໂນນາບິນ. ມີແລ້ວອາຫານ ມີແລ້ວ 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 ນີ້ ໄດ້ອາຫານແລ້ວ ໄດ້ແຊກສາມໂຕເລີຍ. ຄືນນີ້ສາມໂຕເລີຍ ນີ້ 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 ນີ້ແຫຼະກິນມື້ນີ້ ມັດເຂົ້າ ນີ້ແຫຼະອາຫານມັດເຂົ້າ ນີ້ເດີທຸກຄົນ ມາເດີທຸກຄົນ ນີ້ແຫຼະ ນີ້ແຫຼະ ນີ້ຊິໄດ້ເຜົາກິນຢູ່ຖຽງນານີ້ຄືເກົ່າແຫຼະນີ້ ນີ້ ນີ້ ນີ້ສາມໂຕນີ້ ນີ້ ນີ້ສາມໂຕເລີຍນີ້ ນີ້ສາມໂຕເລີຍທຸກຄົນ ໝານ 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 ໃສ່ກະລັບ ໝານ ໝານ ຊິໄດ້ດັງໄຟແລ້ວກະ ຊິໄດ້ເຜົານີ້ແຫຼະທຸກຄົນເອີຍ ເຜົາກິນເລີຍ. ນີ້ເດີ ເຜົາໜູເດີທຸກຄົນ ເຜົາໜູເດີ ນີ້ເດີ ໜູເດີ ນີ້ ໜູໄດ້ກະລັບ ຖືກກະລັບ ສາມໂຕ ສາມໂຕ. ເນາະ ທຸກຄົນມາກິນເຂົ້າເດີ. ນີ້ແຫຼະອາຫານໜູອົບ ອົບໜູແລ້ວນີ້ ອາຫານກ່ຽວເຂົ້າ ເກັບເຂົ້າ ມັດເຂົ້າ. ອັນນີ້ຕອນທ່ຽງເດີ ນີ້ເດີ. ຈາເດີແອມອ້າຍ ຈາບິນ ອາຫານ. ຈາເດີ ມາຈາເດີ ຈາເບັນເດີ. ໄປຫຼາຍເທື່ອ ຫຼາຍເທື່ອເດ້ ໜ້າຢູ່ຕົວ ເນຍ ໜ້າເຮືອນເກຍ ລົງເກຍ ໄປໜ້າເຮືອນຫຼັງ ເດືອນລະ ແດນ ແດນເກຍ ຈຸກໂອດເນາະ ໄດ້ຫອດເລີຍ ໜ້າເຮືອນ ເກຍ ເກຍ ຈ້າເນາະ ເອີ ຍັງແປກ ເອີ ຍັງ ໄປເນຍ ເຈົ້າ ແປດລຳ ແປດລຳ ວັດແທ້ ແປດກັບໄປນອນກັບວັດເນຍ ເອີ ກະຕັກ ຈາກເລີ ເພິ່ນບອກຈ້າຊ້າ ເພິ່ນບອກ ອັນເນີ້ຍບໍ່ ມຶງເຊົ້າຈະເຫັນ ລອງ ບໍ່ເຊົາເລີຍ ນີ້ກະ ເຊົາ ຈ້າເນຍ.